ຫັ້ນນະ. ເບິ່ງ ຂໍອະນຸຍາດ ອັນ ໃຫ້ເບິ່ງນຳໄດ້ບໍ່? ໄດ້ ປຶບ ໂອ້ ຊຸມເຂົ້າບໍ່ອັນນີ້ນະ? ໂອ້ ໃຊ່ເຮີ້ຍ ປະຕູມັນນະ. ເປີດຢູ່ນີ້. ໂອ້ ສ່ອງຢູ່ເທິງໄດ້ບໍ່? ໂດຍ ອັນນີ້ບັງເວລາຝົນຕົກມັນຊິສາດເຂົ້າມາແລ້ວ ຢ້ານມັນປຽກ. ອໍ ອັນນີ້ເປັນເຂົ້າໄຮ່ບໍ່ເນາະ? ໂດຍ ເຂົ້າໄຮ່. ປະມານຈັກສອບຈັກເປົາຢູ່ນີ້? 10 ສອບ. ປະມານ 10 ສອບ. ໂດຍ. ກຸ້ມກິນຢູ່ບໍ່? ກຸ້ມກິນຢູ່ສອງຄົນ. ສອງປາກ ຢູ່ໃນເປົາອີ່ຫຍັງນັ້ນ. ອໍ ກໍຍັງຢູ່ ແລ້ວກໍຍັງເຮັດປີນີ້ອີກ ຈັກຊິມີຫຼືບໍ່ປີນີ້ ເວົ້າ ວັດດວງກັນອີກເນາະ. ໂດຍ. ອັນນີ້ກໍຄືເຂົ້າປີທີ່ແລ້ວນີ້ເນາະ. ໂດຍ. ແຕ່ 9 ໂມງນີ້ກໍເບິດແຫຼະ. ໂດຍ. ຊ່ວງໜ້າຝົນຮອດຢູ່ບໍ່ 9 ໂມງແລງ? ບໍ່ຮອດ. ມັນບໍ່ມີເນາະ ມັນບໍ່ມີແດດເນາະ. ແຈ້ງໆ ໜ້ອຍໜຶ່ງ. ແລ້ວກັນບາດນີ້ພີ່ນ້ອງ ມີຫຼອດດຽວນີ້. ໂດຍ. ນີ້ ຕົ້ມ. ອ່ະ ພີ່ນ້ອງເອີຍເນາະ ເປີດຄລິບໃໝ່ບາດນີ້ເນາະ ເຮືອນຂອງນ້ອງລາເພິ່ນເນາະ ຫຼືວ່າທາງນ້ອງລັອກແຄ ວ່າຊັ້ນຊະເນາະ. ເອົາ ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ. ຫຼາຍຜູ້ຫຼາຍຄົນເນາະ FC ເພິ່ນກະ ໂອ້ຍ ແນະນຳໃຫ້ເຂົ້າມາເບິ່ງ ເຂົ້າມາຖ່າຍທຳຄອບຄົວຂອງນ້ອງລາແດ່ເດີ ວ່າຊັ້ນ ບໍ່ຕູນເອີຍ ວ່າຊັ້ນເນາະ. ກະຈັ່ງວ່າເຫັນຢູ່ກັບແມ່ສອງຄົນ ວ່າຊັ້ນເນາະ ເຂົ້າໄປຖ່າຍທຳໃຫ້ເບິ່ງແດ່ ຊີວິດການເປັນຢູ່ຂອງນ້ອງເພິ່ນໃຫ້ເບິ່ງແດ່ ວ່າຊັ້ນເນາະ. ເປັນອີກຄອບຄົວໜຶ່ງເນາະ ທີ່ຂະຫຍັນພີ່ນ້ອງເອີຍເນາະ ເຊິ່ງນ້ອງເພິ່ນນີ້ກະ ໂອ້ ຖືວ່າເປັນເສົາຫຼັກເລີຍກໍວ່າໄດ້ເນາະ. ພໍດີວ່າຢູ່ກັບແມ່ສອງຄົນ ເຫັນເພິ່ນໄປປູກມັນຊ່ອຍທາງນ້ອງກອງມີຢູ່ພີ່ນ້ອງ ໃນຊ່ວງນັ້ນນະພີ່ນ້ອງເນາະ. ຫາກແຕ່ວ່າທາງບໍ່ຕູນຊິເຂົ້າໄປໂອ້ລົມເບິ່ງກ່ອນເນາະ ວ່າເປັນຈັ່ງໃດ ຖາມທີ່ໄປທີ່ມາເບິ່ງກ່ອນ ເປັນຈັ່ງໃດ ຍາດຕິພີ່ນ້ອງເພິ່ນຢູ່ໃສ ຄືຈັ່ງວ່າໄດ້ຢູ່ກັບແມ່ສອງຄົນ ມີລູກຊາຍຢູ່ບໍ່ເນາະ. ແຕ່ເກົ່ານີ້ເພິ່ນເອົາລູກຊາຍມາເຮືອນນີ້ ເພິ່ນເອົາເມຍນີ້ ຊິເອົາເມຍມາເຮືອນໄດ໋ ເຂົາວ່າຜູ້ຊາຍເນາະ. ແຕ່ວ່າອັນນີ້ທາງນ້ອງເພິ່ນນີ້ຍັງບໍ່ທັນໄດ້ຜົວພີ່ນ້ອງເອີຍເນາະ. ໄປ ດຽວເຂົ້າໄປໂອ້ລົມຖາມຂ່າວນ້ອງເພິ່ນກ່ອນເນາະ. ໄປພີ່ນ້ອງເອີຍ ໂຕ ພາກັນເຮັດຫຍັງ? ສະບາຍດີເດີ ສະບາຍດີ. ໃສ ທາງລູກສາວໄປທາງໃດແຫຼະ? ລູກສາວໄປທາງໃດ? ຮະ? ແມ່ນ. ໂອ້ ຢູ່ພຸ້ນບໍ? ໂອ້ ໂອເຄ ໂອເຄ ຢູ່ກັນສອງຄົນເນາະແມ່ເນາະ. ໂອ້ຍ ສອງຄົນແມ່ລູກພີ່ນ້ອງເອີຍ. ນີ້ກະນັ້ນຂີ້ຕະໄພບໍ່ເຊີຍນີ້ນະ? ໂອ້ ໂອ້ ນຶກວ່າອັນອ້ອມອັນນັ້ນໄວ້ຊື່ໃດ ນີ້ບໍ່ແມ່ນຊະເນາະ. ສະບາຍດີ ສະບາຍດີ. ແມ່ນຫຍັງອັນນີ້ເຮີ້ຍ? ຜັກເອົາກິນນີ້ແຫຼະ. ປານຕອນເຮົາໄປຫານັ້ນຫັ້ນບໍ່? ໂດຍ. ຜັກຫຍັງນີ້ນ້ອງ? ກະແລະຊະຍະ. ຮະ? ກະແລະຊະຍະ. ກະແລະຊະຍະ. ໂດຍ. ພາສານ້ອງບໍ່ຮູ້. ໂອ້ ແຕ່ວ່າອັນບ້ານເຮົາເອີ້ນຜັກຂີ້ສົ້ມລັງຄົມມັນບໍ່ ແມ່ນບໍ່? ຫາກແຕ່ວ່າງາມເນາະ. ໂດຍ. ຢູ່ບ້ານນີ້ຜັກຫຍັງ? ຮະ? ຢູ່ບ້ານນີ້ ເຄີຍກິນບໍ່? ຄ້າຍໆ ຜັກຂີ້ສົ້ມຫັ້ນນະ ແຕ່ວ່າບໍ່ຮູ້ວ່າມັນຊິແມ່ນອັນດຽວກັນບໍ່? ຂົມບໍ່? ໂດຍ. ຜັກຂີ້ສົ້ມລັງຄົມຫັ້ນແຫຼະ ອ້າຍວ່າ. ຂົມ ລຸ້ນສົ້ມກໍມີ. ຮະ? ແບບນີ້ຄືກັນ ແຕ່ລຸ້ນສົ້ມກໍມີ ແຕ່ ບໍ່? ໂດຍ. ມັກກິນປານໃດ ລຸ້ນສົ້ມມັນຊິບໍ່ແຊບ. ອັນ ຊິລອງກິນບໍ່? ເອົາເມືອໜ້ອຍໜຶ່ງ. ອັນນີ້ນີ້ ເຮົາເຮັດໃດກິນ? ລວກ ລວກ. ໂດຍ ແຊບ. ອັນນີ້ນ້ອງໜ້ອຍໜຶ່ງ ນີ້ອ້າຍ. ໂອ້ຍ ໄດ້ຢູ່ດອກ ໄດ້ຢູ່ດອກນ້ອງ ຂອບໃຈຫຼາຍໆ. ອັນນີ້ບໍ່ ອັນທີ່ເຮົາໄປ ອັນ ໂດຍ ອັນນັ້ນທີ່ວ່າເຈົ້າວ່າເອົາຜັກກ່ອນນະ. ໂດຍ ຕົວນີ້ບໍ່? ອັນນີ້ແຫຼະ. ໂອ້ ຢ້ານບໍ່ມີ ເຮືອນບໍ່ມີ. ນີ້ຈັ່ງວ່າຄົນໄປຫາກິນພີ່ນ້ອງເອີຍ. ບໍ່ມີປາກໍເອົາອັນນີ້. ແມ່ນ ບໍ່ໄດ້ແນວໜຶ່ງ ເພິ່ນກໍເອົາແນວໜຶ່ງ. ໂດຍ. ຖືກແລ້ວ ຖືກແລ້ວ ຖ້າວ່າຊິຫວັງເອົາແຕ່ປານີ້ກໍບໍ່ໄດ້ເດ້ ເຫັນວ່າກໍໄດ້ເນາະ. ໂດຍ. ໂອ້ ຂ້ອຍຮູ້ແລ້ວ ອັນເປັນຫຍັງເພິ່ນຈັ່ງເອີ້ນວ່າສາວສີຫຼອກແຄ ເພິ່ນມີຫຼອກແຄຢູ່ນີ້. ໂດຍ. ໂອ້ຍ ນີ້ແຫຼະ ກົກສາມກົກ. ບໍ່? ໂດຍ ຄັນອ້າຍຊິກິນ. ຈັ່ງພໍແລ້ວຊັ້ນ ຫາກແຕ່ວ່າຊື່ນ້ອງເພິ່ນນະດີນີ້ ນ້ອງຫຼ້າເນາະ. ໂດຍ ເອົາໃຫ້ບ່າວຊຽງມື້ນັ້ນ ແລ້ວລາວກໍຕັກໃຫ້ເລີຍ. ຮະ? ເອົາດອກແຄໃຫ້ບ່າວຊຽງ ມື້ນັ້ນນະ. ໂດຍ ແລ້ວລາວ ບັດລາວມາແບບວ່າ ບໍ່ ເອົາໃຫ້ມື້ນີ້ ແຕ່ມື້ອື່ນລາວມາລາວບອກ ອ້າວ FC ຕັ້ງໃຫ້ໃໝ່ແລ້ວເດີ ຊື່ເດີ ຊື່ແນວໃດ ດອກແຄ. ສາວສີດອກແຄ. ໂດຍ. ໂອ້ ກໍຊື່ ມັກ ບອກກໍມັກ. ກໍຊື່ມ່ວນດີເດ້ເນາະ. ໂດຍ. ຄັກຢູ່ ຄັກຢູ່ ພີ່ນ້ອງເອີຍ ເອີ້ນໄດ້ທັງສອງຊື່. ໂດຍ. ດີລະ ດີລະເນາະ. ໂດຍ. ຈັກປີນ້ອງ ເວົ້າຂໍອະນຸຍາດນຳ? ອາຍຸ 24 ປີ. ໂອ້ ສ່ຳກັນບໍ່ກັບນ້ອງກອງມີນີ້? ນ້ອງກອງມີ 23 ປີ. ເປັນເອື້ອຍປີໜຶ່ງ. ໂດຍ. ແຕ່ວ່າໝູ່ດຽວກັນເນາະ. ໂດຍ. ດີລະ ດີລະ ພີ່ນ້ອງເອີຍ ຢູ່ນຳກັນຈັກຄົນນີ້ນ້ອງ? ສອງຄົນແມ່ລູກ. ສອງຄົນນີ້. ໂດຍ. ບໍ່ມີຍາດຕິ ບໍ່ມີອັນນັ້ນບໍ່? ບໍ່ມີອ້າຍ ບໍ່ມີເອື້ອຍບໍ່? ມີ ແຕ່ເຂົາເອົາຜົວແລ້ວກໍແຍກເຮືອນ. ອໍ. ເຂົາໄປຢູ່ເຮືອນຜົວເຂົາ. ເວົ້າງ່າຍໆ ໄດ້ຜົວແລ້ວກໍໄປຢູ່ເຮືອນຜົວ. ໂດຍ. ຈັກຄົນນະເອື້ອຍນ້ອງເຈົ້າ? ສອງຄົນ. ສອງຄົນ. ໂດຍ ລາວເອົາຜົວໝົດແລ້ວສອງຄົນ. ເອື້ອຍນັ້ນສອງຄົນ. ໂດຍ. ເພິ່ນໄດ້ລູກໄດ້ຜົວໝົດແລ້ວ. ໂດຍ. ແລ້ວບັດນີ້ເຈົ້ານີ້ບໍ່? ຢູ່ກັບແມ່. ຢູ່ກັບແມ່. ໂດຍ. ລູກສາວຫຼ້າບໍ່? ໂດຍ. ທັງເບິດມີນຳກັນເອື້ອຍນ້ອງສາມຄົນບໍ່ຊະ? ໂດຍ. ຫັ້ນເນາະ ທັງອັນພໍ່ເຈົ້າເດ້ຊະລະ ຂໍອະນຸຍາດຖາມແດ່. ພໍ່ເສຍແລ້ວ ເສຍແຕ່ນ້ອງຍັງນ້ອຍ. ກໍໄດ້ຢູ່ນຳແມ່. ໂດຍ ຢູ່ນຳແມ່ສອງຄົນ. ຕັ້ງແຕ່ແມ່ລ້ຽງມາຜູ້ດຽວນະນີ້ເນາະ. ໂດຍ ລາວກໍລ້ຽງມາຈົນໃຫຍ່. ໂອ້ ຊ່ວງ ວ່າຊິລ້ຽງລາວຄືນກະພາລາວໄປເຮັດໄຮ່. ຊິລ້ຽງລາວຄືນ ພາລາວໄປເຮັດໄຮ່ຊ້ຳ. ໂດຍ. ເຮັດໄດ້ໃດຊັ້ນເນາະ. ບໍ່ມີປັນຍາລ້ຽງລາວ ຄືລາວລ້ຽງເຮົາແຕ່ນ້ອຍ. ເອົາແຫຼະ ເຮົາກໍນີ້ແຫຼະເນາະ ກໍເບິ່ງແຍງຢູ່ນຳກັນຈັ່ງຊີ້ແຫຼະ ກໍສ່ຳລ້ຽງແລ້ວນີ້ນະ ສ່ຳເບິ່ງແຫຼະນີ້ກໍໄດ້. ໂດຍ. ເຫຼືອຜູ້ດຽວເນາະ ຢູ່ນຳ. ໂດຍ ເຫຼືອແຕ່ຜູ້ດຽວ. ໂອ້ຍ ເອື້ອຍນ້ອງເຂົາກໍຢາກລ້ຽງຄືກັນ ແຕ່ເຂົາກໍທຸກເຫັນເຮືອນເຂົາ. ເຮົາກໍ ເພິ່ນກໍ ລ້ຽງແມ່ຜູ້ດຽວແຫຼະ. ເພິ່ນກໍຄອບຄົວເພິ່ນເນາະ. ໂດຍ ລາວກໍຄອບຄົວລາວເອງ. ຖາມວ່າເພິ່ນເບິ່ງບໍ່ ກໍເບິ່ງ ລູກເຕົ້າກໍບໍ່ໄດ້ປະໄດ້ຖິ້ມດອກເນາະ. ໂດຍ ແຕ່ວ່າກໍ ລາວກໍບໍ່ປະ ຍາມເຈັບໄຂ້ຫຍັງລາວກໍມາເບິ່ງຢູ່. ນານໆມາທີເນາະ. ໂດຍ. ຍາມເຈັບເປັນອຸ່ນໆຈັ່ງຊີ້ແຫຼະພີ່ນ້ອງ ກໍໄດ້ມາເບິ່ງມາແຍງຢູ່ລູກເຕົ້າກໍໄດ້. ແຕ່ວ່າຫຼັກໆເລີຍນີ້ແມ່ນທາງນ້ອງເພິ່ນນີ້ ທີ່ເບິ່ງແຍງຢູ່ເຮືອນຫຼັງນີ້. ຖ້າວ່າໄດ້ຜົວ ເອົາຜົວມາເຮືອນບໍ່? ມາເຮືອນ ແຕ່ຕ້ອງແຍກເຮືອນ ຢູ່ນຳກັນບໍ່ໄດ້ ຢູ່ກັບແມ່ບໍ່ໄດ້. ຄະລຳຄົນລາວເທິງ. ບໍ່? ໂດຍ. ຖ້າວ່າເອົາມານີ້ແມ່ນອອກເຮືອນຕ່າງ. ໂດຍ. ແຍກຢູ່ເນາະ. ໂດຍ. ແຕ່ວ່າແມ່ກໍນອນຜູ້ດຽວແລ້ວບັດນີ້. ລາວນອນຜູ້ດຽວ ແຕ່ແບບວ່າຢູ່ໃກ້ໆເຮືອນແບບນີ້ແຫຼະ ແຕ່ກະແຍກເຮືອນ ບໍ່ໃຫ້ຕໍ່ກັນແບບນີ້. ອໍ. ແຕ່ບໍ່ໃຫ້ຕິດກັນນີ້. ຕິດກັນກະຄະລຳ ຍັງຄະລຳ. ຊິເວົ້າງ່າຍໆ ບໍ່ໃຫ້ຂຶ້ນມາຢູ່ເຮືອນຫຼັງນີ້. ໂດຍ. ເພາະວ່າມີຄອບມີຄົວແລ້ວເນາະ. ໂດຍ. ໃຫ້ແຍກອອກຕ່າງຫາກ. ໂດຍ. ຍາມກິນເຂົ້າກິນນ້ຳກໍແບ່ງ. ໂດຍ ຄັນຍາມເຮົາເຮັດກິນອີ່ຫຍັງກໍແບ່ງໄດ້. ແບບວ່າເຮົາແຕ່ງອີ່ຫຍັງກໍເຮັດກິນຢູ່ເຮືອນລາວກໍໄດ້ ແຕ່ວ່າເຮົາຊິນອນອີ່ຫຍັງແບບນັ້ນບໍ່ໄດ້. ຍົກເວັ້ນແຄ່ນອນ. ໂດຍ. ອໍ ເພິ່ນຖື. ໂດຍ. ຖືຮີດ ເນາະເອີຍ. ເອົາ ຈັ່ງໃດກໍຢ່າດອກເນາະ ຂໍໃຫ້ແຕ່ວ່າໄດ້ຢູ່ໃກ້ໆກັນ. ໂດຍ. ເຖິງແມ້ວ່າມີຄອບມີຄົວໄປແລ້ວກໍເບິ່ງແຍງ. ໂດຍ. ກໍບໍ່ໄດ້ປະບໍ່ໄດ້ຖິ້ມ ພີ່ນ້ອງເອີຍ ຈັ່ງຊີ້ເນາະ ເພິ່ນຮີດຢູ່ຈັ່ງຊີ້ເນາະ. ຊິເອົາຜົວກໍຢ້ານ. ຢ້ານຫຍັງ? ຢ້ານເພິ່ນທຸກ. ຢ້ານ ຮະ? ຢ້ານເພິ່ນທຸກ ແບບວ່າເຮົາຊິລ້ຽງລາວກໍບໍ່ໄດ້ລ້ຽງ ແບບວ່າໃຫ້ລາວມີຄວາມສຸກ ແຕ່ວ່າຄັນເອົາຜົວນີ້ຢ້ານລາວທຸກ ແບບວ່າເຈີຜົວບໍ່ດີອີ່ຫຍັງແບບນັ້ນ. ອໍ. ຄັນເຈີຜົວດີນັ້ນຢາກໄດ້ຢູ່ ເຮົາກໍສະບາຍ ລາວກໍສະບາຍ. ໂຕນັ້ນນີ້ກໍ ໂດຍ. ຊິວ່າຈັ່ງໃດ ອ້າຍກໍເວົ້າບໍ່ຖືກຕ້ອງ. ອັນນັ້ນແຫຼະ. ມັນຂຶ້ນຢູ່ກັບບຸນວາສະໜາເຈົ້າອີກໄດ໋. ໂດຍ ອັນນັ້ນແລ້ວ ບຸນວາສະໜາເຮົາເອງ ຄັນບຸນວາສະໜາເຮົາດີ ເຮົາກໍໄດ້ຜົວດີ. ແມ່ນ. ຄັນເຮົາບໍ່ດີນີ້ ວາສະໜາບໍ່ດີ ເຮົາກໍເຈີຜົວບໍ່ດີ. ແມ່ນ ບາງຄົນເນາະ. ໂດຍ. ຄືເຫັນນະພີ່ນ້ອງ ອັນນີ້ກໍຕາມທີ່ບໍ່ຕູນເຫັນມາ ແຕ່ວ່າບາງເທື່ອນີ້ກໍບໍ່ມັກສິ່ງໃດ ແຮງຊິໄດ້ສິ່ງນັ້ນ. ເຂົ້າໃຈບໍ່? ແບບເຮົາບໍ່ມັກໃນສິ່ງໃດ ມັນມັກຈ່ອງຊິໂລດ. ໂດຍ. ເວົ້າຂໍໂທດນຳ. ໂດຍ. ຊັງເດ້ບັກນີ້ ຂີ້ມ້າຂີ້ກາວນີ້ ເຈົ້າ ກູບໍ່ເປັນລູກເປັນຜົວ. ແຕ່ວ່າເລື່ອງຊັງເຂົານີ້ ຊິບໍ່ມັກຊັງເຂົາ. ໂດຍ ຄັນເຮົາບໍ່ມັກນີ້ ເຮົາເວົ້ານຳໄດ້ ແຕ່ ຫຼືວ່າເຮົາຢູ່ໃກ້ກໍໄດ້ ເຮົາເວົ້ານຳກໍໄດ້ ແຕ່ເຮົາບໍ່ຊັງເຂົາ. ໂດຍ. ຄັນຊັງໂຕໃດມັນຊິໄດ້ໂຕນັ້ນບໍ່? ໂດຍ ເຮົາຊິບໍ່ມັກຊັງຄົນ ຫຼືວ່າຄົນບໍ່ດີອີ່ຫຍັງ ເຮົາກໍ ຄັນວ່າເຮົາຢ້ານ ເຮົາຮູ້ສຶກວ່າຢ້ານ ແຕ່ວ່າເຮົາຊິບໍ່ຊັງເຂົາ. ເຂົາກໍເປັນຂອງຕົວຂອງເຂົາເອງ. ເຮົາ ຫຼືວ່າເຮົາກໍຄືກັນ ຊົ່ວດີຕົວເຮົາເອງ. ແມ່ນ. ວ່າເຮົາເວົ້າດີຕົວເຮົາ ແຕ່ຜູ້ອື່ນເວົ້າບໍ່ດີກໍມີ. ແບບນັ້ນ. ຖືກຕ້ອງ. ໂອ້ ຖືວ່າເປັນຄວາມຄິດທີ່ດີຢ້ຽມ. ໂດຍ. ເພາະວ່າຢູ່ບ້ານອ້າຍກໍມີໄດ໋. ໂດຍ. ແບບວ່າເວົ້າຂໍໂທດນຳພີ່ນ້ອງເອີຍ ກະ ໂອ້ຍ ຈ້າງກູບໍ່ເອົາເຮັດຜົວ. ໂດຍ. ຊ່າງມັນບັກນີ້ ມາແລ້ວສຸດທ້າຍໄດ້ຜົວນັ້ນແຫຼະເປັນຜົວເຈົ້າຂອງກໍມີ ຫັ້ນນະ. ເຮົາຊິບໍ່ຊັງເຂົາ ເຂົາກໍຢູ່ສ່ວນເຂົາແຫຼະ ເຮົາບໍ່ມັກເຮົາ ຢ່າເນາະ. ເວລາເຮົາມັກຂ້ອຍບໍ່ ເວົ້າບໍ່ມັກກໍແລ້ວ ຕ່າງຄົນຕ່າງຢູ່ ແຕ່ກໍຍັງລົມໄດ້. ເຮັດພີ່ເຮັດນ້ອງກໍໄດ້ແຫຼະ. ແມ່ນ. ຊິໄປຊັງເຂົາເຮັດຫຍັງ? ດີແລ້ວ ດີແລ້ວເນາະ. ໂດຍ. ອັນນີ້ກະສາຍແນນເຮົານີ້ກະບໍ່ຮູ້ດອກວ່າມັນຊິຖືກຜູ້ດີຫຼືບໍ່ດີ ເພາະສະນັ້ນແລ້ວກະຂຶ້ນຢູ່ກັບບຸນເນາະ ບຸນເຮົາໝົດເທົ່ານັ້ນແຫຼະ. ຖືກຜົວດີກະໂຊກດີໄປ. ໂດຍ ເວົ້າເລື່ອງບຸນ ວາສະໜາ ບຸນວາສະໜາຊະ. ໂດຍ. ຖ້າວ່າຖືກຜູ້ບໍ່ດີກະບໍ່ດີໄປ. ໂດຍ. ຂອງທຳມະຊາດເດ້ ຊິວ່າແນວໃດ. ໂດຍ ແບບວ່າຜົວທີ່ດີ ບາດຜູ້ນີ້ດີແຮງ ແຕ່ບັດວາສະໜາເຮົາທຸກເດ້ ເຮົາເອົາໄປ ເຂົາກໍໄປທາງອື່ນອີກ ເຂົາໄປດີອີກເນາະ. ຢ້ານ ຢ້ານແດ່ເນາະ. ໂດຍ ອັນນັ້ນເປັນຕາມວາສະໜາເຮົາ. ແມ່ນ ແມ່ນ. ຜູ້ດີກາຍເປັນເອົາເຮົາ ກາຍເປັນຊົ່ວກໍມີ. ແມ່ນ. ບັດເຂົາເອົາຜູ້ອື່ນກາຍເປັນຄົນດີເດ້ ກໍມີເນາະ. ໂດຍ. ທຸ່ມເທ ແມ່ນຄວາມ. ເອົາ ອັນນີ້ກໍໂອ້ລົມກັນພີ່ນ້ອງເອີຍເນາະ ກະຖືວ່າຄັ້ງແລກວ່າຊັ້ນຊະ ທາງບ່າວຕູນໄດ້ຂຶ້ນມາ. ໂຕນີ້ເປັນຂີ້ຕະໄພບໍ່ເນາະ ນຳອ້າຍຢູ່ນີ້? ບໍ່ ບໍ່ມີໄຟ ມັນມືດຢູ່ນີ້. ບໍ່ ເປັນຂີ້ຕະໄພນີ້ບໍ່? ໃຜນອນຢູ່ຫັ້ນນະ? ພໍ່ໄວ້ເຂົ້າ. ເຂົ້າບໍ່ຢູ່ຫັ້ນນະ? ໄວ້ເຂົ້າ. ເບິ່ງ ຂໍອະນຸຍາດ ອັນ ອ້າຍເບິ່ງນຳໄດ້ບໍ່? ໄດ້ ໄດ້. ໂອ້ ຊຸມເຂົ້າບໍ່ນີ້ນະ? ໂອ້ ໃຊ່ເຮີຍປະຕູມັນນະ? ບໍ່ ເປີດຢູ່ນີ້. ໂອ້ ສ່ອງຢູ່ເທິງໄດ້ບໍ່? ໂດຍ ອັນນີ້ບັງເວລາຝົນຕົກມັນຊິສາດເຂົ້າມາແລ້ວ ຢ້ານມັນປຽກ. ອໍ ອັນນີ້ເປັນເຂົ້າໄຮ່ບໍ່ເນາະ? ໂດຍ ເຂົ້າໄຮ່. ປະມານຈັກສອບຈັກເປົາຢູ່ນີ້? 10 ສອບ ຢູ່ນີ້ ປະມານ 10 ສອບ. ໂດຍ. ກຸ້ມກິນຢູ່ບໍ່? ກຸ້ມກິນຢູ່ສອງຄົນ. ສອງປາກ ໄດ້ຢູ່ໃນເປົາອີ່ຫຍັງນັ້ນ. ອໍ ກໍຍັງຢູ່ ແລ້ວກໍຍັງເຮັດປີນີ້ອີກ ຈັກຊິມີຫຼືບໍ່ປີນີ້. ວັດດວງກັນອີກເນາະ. ໂດຍ. ອັນນີ້ກໍຄືເຂົ້າປີທີ່ແລ້ວນີ້ເນາະ. ໂດຍ. ກໍໄດ້ຢູ່ສ່ຳນີ້ ກໍຍັງວ່າມັນຍັງຄືອ້ອມຄັກແທ້ຊະດອກວ່າ ບໍ່ມີໜູບໍ່ເນາະ? ມີຄືກັນ. ມີຄືກັນບໍ່? ໂດຍ ໄດ້ຍິນຢູ່ສຽງມັນ. ໂຍເນາະ ຊົງສີນັ້ນແທ້. ໂອເຄ ພີ່ນ້ອງເອີຍເນາະ ຖືວ່າໝ່ອງເກັບເຂົ້າວ່າຊັ້ນຊະ. ໂດຍ. ກະຕູບໂຕນີ້ເນາະ ແຕ່ວ່າໂຕນັ້ນນະເປັນໝ່ອງຫຼັບໝ່ອງນອນ. ໂດຍ. ແຕ່ວ່າບໍ່ມີໄຟຟ້າເນາະ. ໂດຍ ບໍ່ມີໄຟຟ້າ ມັນມືດ. ບັດຍາມກາງຄືນເດ້ ສະກິນເຂົ້າກິນນ້ຳເອົາຫຍັງສ່ອງເນາະ? ແສງ ສ່ແສງຕາເວັນ ອ້າວ ເບິ່ງນັ້ນ ຮຸ່ງແຕ່ຫົວແລງ ຕອນແບບວ່າຫົວແລງຈົນຮອດ 10 ໂມງ ແລ້ວເບິດ. ບໍ່ກຸ້ມຄືນບໍ່? ບໍ່. ໂອ້ ປານໃດ. ຫຼອດໃຫຍ່ຫຼືຫຼອດນ້ອຍເຮີ້ຍ? ມັນຊິດັບເລີຍກໍບໍ່ ມັນຄ່ອຍໆ ເຫັນລົງນີ້ບໍ່? ໂດຍ ແບບນັ້ນ. ບໍ່ ຢ່າງໜ້ອຍກໍໃຫ້ກຸ້ມຄືນແດ່ກໍຍັງດີເນາະ. ໂດຍ. ບໍ່ ອັນວ່າອັນນັ້ນແດ່ ພໍໄດ້ອັນແບບວ່າສ່ອງໃຫ້ມັນແຈ້ງແດ່ເນາະ. ໂດຍ. ອັນນີ້ ໂອ້ ເລີ່ມຮຸ່ງແລ້ວເດ້ເນາະ ຕູ້ເນາະ. ມັນບໍ່ພໍຊິກຸ້ມໄດ໋ພີ່ນ້ອງເອີຍ ຊິວ່າແນວໃດ ອັນນີ້ໄດ໋. ມັນບໍ່ມີແດດນີ້ ມັນຊິບໍ່ຮຸ່ງປານໃດ. ເພາະວ່າໃຊ້ແສງຕາເວັນ ແສງອາທິດນີ້ເນາະ ໄຟໂຊລາເຊວ. ໝົດແລ້ວ. 8 9 ໂມງນີ້ກໍເບິດແລ້ວ. ໂດຍ. ຊ່ວງໜ້າຝົນຮອດຢູ່ບໍ່ 9 ໂມງແລງ? ບໍ່ຮອດ. ມັນບໍ່ມີເນາະ ມັນບໍ່ມີແດດເນາະ. ແຈ້ງໆໜ້ອຍໜຶ່ງ. ແບບກັນບາດນີ້ພີ່ນ້ອງ ມີຫຼອດດຽວນີ້. ໂດຍ. ນັ້ນນະ ແມ່ຕູ້ລາວຊິປົດໄປທາງໃດນະ? ເອົາເຂົ້າໄປໃນ ຢ້ານແບບວ່າອັດປະຕູອີ່ຫຍັງຊິຖືກສາຍ. ອໍ ສາຍມັນສັ້ນປານນັ້ນບໍ່? ມັນກໍຍາວຢູ່ ແຕ່ຂຶ້ນບໍ່ໄດ້ຢູ່ຫຼັງຄາ. ບໍ່? ໂດຍ. ໂອ້ ໄປໄວ້ຢູ່ຫຼັງຄາ ຕາກໃຫ້ເບິດມື້ໂລດ ຄັກຈັກໜ່ອຍ. ບໍ່ເປັນຂຶ້ນ. ບໍ່ເປັນຂຶ້ນຕິ? ໂດຍ. ໂອ້ຍ ມີທາງຂຶ້ນນະ ກໍຂຶ້ນໄປຕອກແກ່ນ ໄດ້ການຢູ່ບໍ່ຈັກເນາະ. ໃຊ້ອັນ ເອົາອັນນັ້ນມາຕົ້ມບໍ່? ເອົາມາຊັ້ນ. ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ ມັນຢາກມືດແດ່ໜ້ອຍໜຶ່ງເນາະ. ອັນນີ້ກໍແຄມອັນນັ້ນອີ່ຫຼີເນາະ ແຄມຫ້ວຍແຄມເຊເດ້ນີ້. ປາດໂທ້ ແຕ່ຢ້ານຢູ່ໃດ໋. ອໍ ກໍບໍ່ໄດ້ຮຸ່ງປານໃດນະເນາະ. ໂດຍ. ຈັກວັດນັ້ນເນາະ? ຮອດຢູ່ບໍ່ 300 ວັດ? ສອງ ພໍແຕ່ວ່າບໍ່ກຸ້ມມັນແຫຼະ. ໂອ້ ຄັນໄດ້ໄຟໂຊລາເຊວມາເພີ່ມອີກ ໄຄຢູ່. ພໍໄດ້ໃຫ້ມັນອັນຮຸ່ງແດ່ ຍາມກາງຄ່ຳກາງຄືນ ມັນກຸ້ມຄືນແດ່ເນາະ. ນອນໜຶ່ງ ນອນໜຶ່ງນີ້ ເວລາເຮັດກິນແບບນີ້ກໍຕ້ອງເອົາໄຟສາຍ ນະ. ເອົາໄຟສາຍມາເຮັດ ແບບວ່າເຮັດກິນແບບນີ້ ຄັນບໍ່ໄດ້ໄຟສາຍນີ້ ມັນກໍບໍ່ມີເລີຍໄຟສາຍ. ນີ້ ຕົ້ມຜັກຈ້ຳແຈ່ວມື້ແລງນີ້. ໂດຍ. ໄປເນາະ ນີ້ ໄປຊະ ພໍດີລະ ທາງອ້າຍຊື້ລາບມາຢູ່ເດ້. ມີແຕ່ວ່າຕັ້ງຖ້າເດີຈັກໜ້ອຍເດີ. ຊື້ລາບມາຕ້ອນຢູ່. ໄປ ດຽວຖ້າຈັກໜ້ອຍເດີ. ດຽວເອົາກັບເຂົ້າມາໃຫ້ກ່ອນ. ໄປພີ່ນ້ອງ ຂໍໂທດຂໍອະໄພຫຼາຍໆ ພາບມັນຢາກມືດແດ່ໜ້ອຍໜຶ່ງເນາະ. ນີ້ແຫຼະ ມາຕາມສັນຍາເນາະ ທາງ FC ເພິ່ນແນະນຳໃຫ້ເຂົ້າມາ ເຂົ້າມາເດີ ບ່າວຕູນເດີ ວ່າຊັ້ນ ເພື່ອມີຜູ້ໃຫຍ່ເພິ່ນຊົດຊ່ອຍນ້ອງເນາະ ບໍ່ວ່າຊິເປັນອີ່ຫຍັງກໍຕາມແຕ່ ວ່າຊັ້ນ ເຂົ້າໄປຖ່າຍອັບເດດເບິ່ງແດ່ ວ່າຊັ້ນ. ນີ້ກໍເປັນຄັ້ງແລກວ່າຊັ້ນຊະເນາະ. ໂອ້ ຕາຍໜ່ວຍກົບກົບນີ້ເນາະ. ຕັດເຮັດພື້ນເທົ່ານັ້ນແລ້ວຊັ້ນ. ເຮັດພື້ນ ບ່າວສຽງຊ່ອຍຕັດ ບໍ່? ໂດຍ. ໄດ້ ໃຊ້ມີຢູ່ບໍ່ເລື່ອຍ ຊິຊ່ອຍຕັດດອກບັດນີ້ ຍາມມີເວລາ. ເອົາເມືອ ເອົາເມືອນຳ. ນັ້ນ ແລ້ວກັນບັດນີ້ ໃຜຊິຊ່ອຍໄດ້ຊັ້ນ? ແລ້ວມື້ອື່ນຊິມາຕັດຄືນ ມື້ອື່ນຕັດໃໝ່ອີກ. ໂດຍ ລາວຢ້ານລົງໄມ້ນີ້ລົງເປັນທາງ ລາວຢ້ານຕັນທາງ. ອໍ ເຮັດແລ້ວ ເຮົາເຮັດທາງນີ້ຕັດໄດ້ຢູ່. ເຮົາກໍຂຶ້ນໄປຮອນຢູ່ເທິງພຸ້ນແຫຼະກ່ອນ ຕັດຢູ່ເທິງພຸ້ນແຫຼະກ່ອນ. ບໍ່ລະ ຢູ່ລຸ່ມເລີຍ. ໂອ້ຍ ຕັດຄົນດຽວເລີຍລະວ່າ. ບໍ່ແຫຼະ ຕັດຢູ່ເທິງໃຫ້ມັນອັນນັ້ນລົງມາ ແລ້ວກໍຈັ່ງຄ່ອຍຕັດລຸ່ມມັນເດ້. ໂດຍ. ເຫັນວ່າກໍໄດ້ເນາະ. ໂອ້ຍ ເອົາກັບເຂົ້າ ໂດຍ ເດີ ໂດຍ ລາບຊີ້ນເດີ ໂດຍ ສູ່ທາງຕູ້ແມ່ກິນ. ໂດຍ ໂດຍ ພໍໄດ້ກິນເຂົ້າແລງເນາະ. ກິນນຳກັນເດີ. ຮະ? ກິນນຳກັນ. ໂອ້ຍ ອ້າຍເມືອກິນຢູ່ເຮືອນກໍໄດ້ດອກ. ໂດຍ. ຍັງບໍ່ທັນຢາກດອກ. ບໍ່ເປັນຫຍັງ ບໍ່ເປັນຫຍັງ. ໄປໃສມື້ອື່ນນີ້? ມື້ອື່ນບໍ? ເອີ ໄປໄຮ່ ວ່າຊິໄປເບິ່ງໄມ້ຕັດຫຼືບໍ່ ຕັດແບບວ່າຕັດໄດ້ຫຼືບໍ່ ແບບ ໄຮ່ຫຍັງນັ້ນເນາະ? ແບບວ່າຢູ່ໄຮ່ຍັງໄມ້ ຍັງມັນມີໄມ້ເດ້ ຕອນທາງນັ້ນບໍ່ໄດ້ຕັດໝົດ. ເອີ ຕອນແບບວ່າມັນມີໄມ້ກວ່ານີ້ໃຫຍ່ໜ້ອຍໜຶ່ງ ແລ້ວຈົ່ງໄວ້ເວລາທາງໄຮ່ແລ້ວຊິຕັດບາດດຽວ. ເອີ ເນາະ ຮຽບຮ້ອຍແລ້ວບໍ່? ປູກມັນເຈົ້ານະ ແລ້ວແລ້ວບໍ່? ແລ້ວແລ້ວ ແຕ່ຍັງແຕ່ແລ້ວທາງໄຮ່ ກໍຍັງແຕ່ທາງສວນກ້ວຍ. ເອີ ປູກກ້ວຍນຳ. ໂດຍ ປູກກ້ວຍ. ເກັ່ງອີ່ຫຼີເນາະເຈົ້າເນາະ. ໂອ້ ຍອມຮັບເລີຍພີ່ນ້ອງເອີຍ. ເອີ ແບບສະໄຕດຽວກັນເລີຍກັບນ້ອງກອງມີນີ້ ຈັກຢາກໄດ້ ຈັກຢາກມີຫັ້ນນະ. ເອີ ສູ້ແທ້ໆ. ເອີ ຍອມຮັບເລີຍ ປູກກ້ວຍ ປູກມັນ ປູກເຂົ້າ. ໂດຍ ໂຕ ປີໜຶ່ງໄດ້ຈັກອັນລ້ານ ນ້ອງເວົ້າ ຂໍອະນຸຍາດນຳມັນນີ້? ປີໜຶ່ງບໍ? ເຫັນເວລາຫວຽດກິນກຸດອີ່ຫຍັງໄດ້ຢູ່. ເອີ ແຕ່ເວລາຫວຽດບໍ່ໄດ້ກິນກຸດ ແບບວ່າລາຄາກ້ວຍມັນຊິລົງ. ເອີ ເອີ ເຮົາບໍ່ໄດ້ໄດ້ຫຼາຍ. ເອົາ ປີໜຶ່ງນັ້ນໄດ້ຢູ່ 3 ລ້ານ 4 ລ້ານ ແບບວ່າກ້ວຍເຮົາບໍ່ຫຼາຍ. ເອີ ເອີ ເຫັນປີແບບວ່າໄດ້ 4 ລ້ານນັ້ນກ້ວຍງາມ ແຕ່ເວລາປີທີ່ບໍ່ງາມນັ້ນ ໄດ້ໜ້ອຍກວ່ານີ້. ໂດຍ ມັນກະອີງຕາມເນາະ ເວລາມັນແບບວ່າກ້ວຍງາມ ມັນຊິສຸກນຳຫຼັງ ມັນແກ່ນຳຫຼັງ ຕອນທີ່ມັນມີລາຄາ ມັນຊິ ມັນຍັງບໍ່ຕຶງ. ໂດຍ ໂອ້ຍ ມັນຊິຍັງອ່ອນແບບນັ້ນຄູ່ປີຕະຫຼອດ. ເອີ ຄືແຕ່ວ່າເຮັດໃຫ້ເຮົານີ້ຕິ? ຄືຈັ່ງວ່າມັນເຮັດໃຫ້ເຮົານີ້ບໍ່? ບັດຍາມຊ່ວງກ້ວຍເປັນລາຄາ ພັດກ້ວຍງາມໆ ພັດຍັງບໍ່ທັນຕຶງຢູ່. ໂດຍ ບັດພໍກ້ວຍມັນເບິດລາຄາແລ້ວ ມັນເລີ່ມຕຶງບາດນີ້. ໂດຍ ໂອ້ຍ ແບບນັ້ນ ຄູ່ປີເນາະ ແບບນັ້ນຕະຫຼອດ ອັນນັ້ນແຫຼະບໍ່ມີ ມັນກະບໍ່ອຳນວຍຄວາມສະດວກໃຫ້ເຮົາແຫຼະເນາະ. ໂດຍ ເທື່ອພໍຈະໄດ້ລາຄາດີໆແດ່ ພັດແນມເບິ່ງຢາກຕັດ ເພາະວ່າຍັງບໍ່ທັນຕຶງ. ນີ້ກໍຄືກັນ ຍາມທີ່ມັນມີລາຄາ ມັນຊິບໍ່ມີມາກປານໃດ. ເອີ ມັນຊິບໍ່ມີຫຼາຍ ໄດ້ແຕ່ຫ້າເຄືອ. ເອີ ປະມານນັ້ນແຫຼະ ຊ່ວງ ເບິດເທົ່ານັ້ນ. ໂດຍ ຫ້າຫວີ ບໍ່ ຫ້າເຄືອ. ໂດຍ ຫ້າເຄືອ ອອກຊຸດແຫຼະເນາະ. ໂດຍ ໂອ້ຍ ເອົາ ຈັ່ງໃດກໍສູ້ໆເດີນ້ອງເດີ. ໂດຍ ເປັນກຳລັງແຮງໃຈໃຫ້ເນາະ. ໂດຍ ໂອເຄ ໄປ ບາດນີ້ທາງອ້າຍກັບກ່ອນ. ໂດຍ ພາກັນກິນເຂົ້າກິນນ້ຳຊະ. ໂດຍ ດຽວມັນຊິຄ່ຳຊິມືດ ສູ່ທາງຕູ້ແມ່ກິນນ້ຳນີ້ເດີ. ໂດຍ ໂອເຄ ໄປ ສະບາຍດີພີ່ນ້ອງເດີນ້ອງເດີ. ສະບາຍດີເດີ ສະບາຍດີ. ໂອ້ຍ ມ່ວນຢູ່ ໂອ້ລົມນຳກໍໄດ້ເນາະ. ໂດຍ ເອີ ໂດຍ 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 ຮັບຊີ້ນນຳຕົວເດີ. ເອີ ກັບກ່ອນບາດນີ້ເດີ. ເອີ ສະບາຍດີເດີ. ສະບາຍດີລູກ. ໂດຍ ສະບາຍດີ ສະບາຍດີ. ຊິບໍ່ຮູ້ຄວາມລາວປານໃດ. ເອີ ທຳມະດາແຫຼະ ບໍ່ເປັນຫຍັງ ບໍ່ເປັນຫຍັງ. ບໍ່ຮູ້ຫຼາຍລະລູກ. ໂດຍ ໂດຍ ພີ່ນ້ອງເອີຍ ທາງບ່າວຕູນຂໍໂຕກັບກ່ອນບາດນີ້ ຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ຈັ່ງໃດກໍຂອບຄຸນ ຂອບຄຸນຫຼາຍໆເດີພີ່ນ້ອງເດີເນາະ. ໃນທ້າຍຄລິບເວົ້າຜິດພາດປະການໃດ ບ່າວຕູນກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ຫຼາຍໆເນາະ. ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ລ່ຳລາແລະ ຢູ່ດີມີແຮງ ພົບເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງ.